ຕຳ ຕຳຫຍາບໆ ກະທຽມ ໝາກເຜັດແຫ້ງ. ໃສ່ໝູສັບຫຍາບໆ ແຊບຫຼາຍ. ຕອນນີ້ກະເພົາໝາກເຜັດແຫ້ງ ເຮົາກໍພ້ອມເສີບແລ້ວ, ເສີບພ້ອມໄຂ່ດາວກັບເຂົ້າຈ້າວຮ້ອນໆ ຮັບປະກັນຄວາມແຊບຊ້ອຍ, ເຫັນແລ້ວນ້ຳລາຍໄຫຼ, ເຜັດຈັດຈ້ານຢ່າງແນ່ນອນ.